ແຕ່ງຕັ້ງທ່ານ ຄຳພັນ ພົມມະທັດ ເປັນລັດຖະມົນຕີກະຊວງຍຸຕິທຳຜູ້ໃໝ່. ສະໜັບສະໜູນຂ່າວໂດຍ ເປັບຊີ. ໃນວັນທີ 10 ມີນາ 2026 ນີ້, ທີ່ກະຊວງຍຸຕິທຳໄດ້ມີພິທີມອບຮັບໜ້າທີ່ລະຫວ່າງລັດຖະມົນຕີກະຊວງຍຸຕິທຳຜູ້ເກົ່າ ແລະ ຜູ້ໃໝ່, ເປັນກຽດເຂົ້າຮ່ວມຂອງສະຫາຍ ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ມີບັນດາສະຫາຍຄະນະປະຈຳພັກ, ກຳມະການຄະນະບໍລິຫານງານພັກກະຊວງ, ພະນັກງານກ່ຽວຂ້ອງເຂົ້າຮ່ວມ. ທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳຜູ້ເກົ່າ ໄດ້ຂຶ້ນຜ່ານບົດສະຫຼຸບການຊີ້ນຳນຳພາວຽກງານຮອບດ້ານໃນໄລຍະຜ່ານມາວ່າ, ກະຊວງຍຸຕິທຳປະກອບມີ 11 ຫົວໜ່ວຍຂຶ້ນກັບຄື ຫ້ອງການ, ກົມຈັດຕັ້ງ ແລະ ພະນັກງານ, ກົມກວດກາ, ກົມກົດໝາຍ, ກົມໂຄສະນາເຜີຍແຜ່ກົດໝາຍ, ກົມຄຸ້ມຄອງການປະຕິບັດຄຳຕັດສິນຂອງສານ, ກົມຄຸ້ມຄອງ ແລະ ສົ່ງເສີມວຽກງານຍຸຕິທຳ, ກົມທະບຽນສານ, ກົມຮ່ວມມືສາກົນ, ສູນແກ້ໄຂຂໍ້ຂັດແຍ່ງທາງດ້ານເສດຖະກິດ ແລະ ສະຖາບັນຍຸຕິທຳແຫ່ງຊາດ. ນອກນັ້ນ, ຍັງມີຫົວໜ່ວຍວິຊາການລະດັບສອງຂຶ້ນກັບຄື ສະຖາບັນຍຸຕິທຳແຫ່ງຊາດສາມສາຂາ, ມີຫ້າກອງ ແລະ 11 ຫ້ອງປະຕິບັດຄຳຕັດສິນຂອງສານ. ສຳລັບກົງຈັກການຈັດຕັ້ງທ້ອງຖິ່ນທີ່ຢູ່ພາຍໃຕ້ການຊີ້ນຳດ້ານວິຊາການຂອງກະຊວງຍຸຕິທຳມີຄື ພະແນກຍຸຕິທຳນະຄອນຫຼວງວຽງຈັນ ແລະ ບັນດາແຂວງ 17 ແຂວງ ແລະ ຫ້ອງການຍຸຕິທຳບັນດາເມືອງ, ນະຄອນ 148 ເມືອງ. ມາເຖິງປັດຈຸບັນ, ມີພະນັກງານລັດຖະກອນຂະແໜງການຍຸຕິທຳໃນຂອບເຂດທົ່ວປະເທດທັງໝົດ 2,303 ຄົນ, ຍິງ 873 ຄົນ. ໃນນີ້ຢູ່ກະຊວງຍຸຕິທຳມີ 675 ຄົນ, ຍິງ 244 ຄົນ. ຜົນການຈັດຕັ້ງປະຕິບັດວຽກງານໄລຍະ 5 ປີຜ່ານມາ ໄດ້ຖືສຳຄັນວຽກງານສຶກສາອົບຮົມນຳພາການເມືອງແນວຄິດໃຫ້ສະມາຊິກພັກ, ພະນັກງານລັດຖະກອນ ດ້ວຍການຈັດຕັ້ງເຊື່ອມຊຶມບັນດາມະຕິ, ຄຳສັ່ງ ແລະ ເອກະສານສຳຄັນຕ່າງໆຂອງພັກລັດ, ຜ່ານຜ່າຄວາມຫຍຸ້ງຍາກດ້ານຕ່າງໆໃຫ້ມີຄວາມສະຫງົບ, ພ້ອມກັນເຮັດສຳເລັດໜ້າທີ່ການເມືອງຂອງຕົນ ແລະ ສ້າງຄວາມເຊື່ອໝັ້ນຂອງສັງຄົມຕໍ່ວຽກງານຍຸຕິທຳນັບມື້ນັບຫຼາຍຂຶ້ນ. ດ້ານວຽກງານວິຊາສະເພາະ ໄດ້ເອົາໃຈໃສ່ຊີ້ນຳນຳພາການສ້າງ ແລະ ປັບປຸງກົດໝາຍທີ່ຢູ່ໃນຄວາມຮັບຜິດຊອບຂອງກະຊວງຍຸຕິທຳ, ລວມມີຫ້າກົດໝາຍ, ເອົາໃຈໃສ່ປະຕິບັດໜ້າທີ່ເປັນໃຈກາງປະສານສົມທົບກັບບັນດາກະຊວງ, ອົງການທີ່ຮັບຜິດຊອບໃນການສ້າງ ແລະ ປັບປຸງກົດໝາຍ. ຮ່າງກົດໝາຍທັງໝົດ 87 ສະບັບ, ກົດໝາຍສ້າງໃໝ່ 24 ສະບັບ ແລະ ປັບປຸງ 63 ສະບັບ. ທ່ານ ວຽນທອງ ສິງຄຳພັນ ຄະນະພັກ, ຫົວໜ້າກົມຈັດຕັ້ງ ຄະນະຈັດຕັ້ງສູນກາງພັກ ໄດ້ຂຶ້ນຜ່ານຄຳສັ່ງ ແລະ ມະຕິຕົກລົງຂອງກົມການເມືອງສູນກາງພັກ ວ່າດ້ວຍການຍົກຍ້າຍທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ ໄປຮັບໜ້າທີ່ໃໝ່ຢູ່ສານປະຊາຊົນສູງສຸດ ແລະ ແຕ່ງຕັ້ງທ່ານ ຄຳພັນ ພົມມະທັດ ເປັນເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳຜູ້ໃໝ່. ໃນພິທີຍັງໄດ້ເຊັນມອບຮັບໜ້າທີ່ລະຫວ່າງທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳຜູ້ເກົ່າ ແລະ ທ່ານ ຄຳພັນ ພົມມະທັດ ເປັນເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງຍຸຕິທຳຜູ້ໃໝ່ຢ່າງເປັນທາງການ, ກ່ອນຈະຮັບຟັງການໂອ້ລົມຈາກທ່ານ ພົນເອກ ວິໄລ ຫຼ້າຄຳຟອງ. Make lunch better. Ooh, Pepsi. Make it super, mega, extra spicy. Ooh. Make it viral. That's better. Your meals better with Pepsi.